ໃນຕອນເຊົ້າໜຶ່ງຂອງລະດູຝົນ, ທ້ອງຟ້າໃນເມືອງວຽງຈັນເໝືອນກຳລັງເຮັດໜ້າຕາເຄັ່ງຄວາມລົມໂພຍເວັ້ນຜ່ານສິ່ງກອງຕັ້ງແຕ່ບົດສຽງຂອງຝົນທີ່ຕົກປະທານລົງຫຼັງຄາສັ່ງ ມີສຽງແບບເຖື່ອນໃຈ ແລະ ເຫງົາໆ, ເຮັດໃຫ້ຜູ້ຄົນຫຼາຍຄົນໃນຕະຫຼາດສຸກສົນກັນຢ່າງຮີບຮ້ອນຫຼົບຝົນ. ແຕ່ມີຜູ້ຊາຍຄົນໜຶ່ງທີ່ຢືນມອງຝົນຢູ່ໃກ້ຮ້ານສ້ອມລົດຖີບເກົ່າຂອງເຂົາຢ່າງເງີຍບິນ. ຜູ້ຊາຍນັ້ນຊື່ວ່າ ສົມສະຫວັດ, ເຂົາເປັນຊ່າງສ້ອມລົດຖີບ ອາຍຸໃກ້ 50 ປີ, ອາໄສຢູ່ບ້ານເກົ່າໃນແຖບຫຼັງຕະຫຼາດ. ລະຫວ່າງທີ່ຜູ້ຄົນຕ່າງຫຼົບເຂົ້າໃນຮ້ານ, ເຂົາສັງເກດເຫັນເດັກນ້ອຍຄົນໜຶ່ງນັ່ງຈ້ອມຢູ່ມຸມໜຶ່ງຂອງຕະຫຼາດ, ເສື້ອຜ້າປຽກເປັນຢ່າງໃດ, ຜົມຕິດໜ້າ ແລະ ຕາສົ້ນຂາວງາມແຕ່ເຕັມໄປດ້ວຍຄວາມເກີດກັງວົນ. ສົມສະຫວັດເຂົ້າໄປໃກ້ ແລະ ໃຊ້ຜ້າສະອາດໃນກະເປົາກະປໍຂອງເຂົາ ແພັດເຮັດໃຫ້ເດັກນ້ອຍ ແລະ ຖາມຢ່າງອ່ອນໂຍນ, ເດັກນ້ອຍ, ເຈົ້າຢູ່ຄົນດຽວແທ້ບໍ? ພໍ່ແມ່ຂອງເຈົ້າຢູ່ໃສ? ເດັກນ້ອຍຍົກຕາຂຶ້ນມາມອງດ້ວຍຄວາມຢ້ານກົວ, ແຕ່ກໍສັ່ນຫົວແລ້ວຕອບດ້ວຍສຽງເບົາ, ແມ່ໃຫ້ນັ່ງຢູ່ນີ້ ແລ້ວໄປຊື້ເຄື່ອງແຕ່ບໍ່ກັບມາ. ຂ້ອຍລໍມາຫຼາຍຊົ່ວໂມງແລ້ວ. ສົມສະຫວັດມອງໄປຮອບ, ບໍ່ມີໃຜດູໜ້າວ່າເປັນຄົນໃກ້ຊິດ, ເຂົາຈຶ່ງກ່າວວ່າ, ມາໄປຢູ່ກັບລຸງກ່ອນເດີ້, ແຊ່ນ້ຳໃຫ້ອຸ່ນໃຈ ແລະ ກິນເຂົ້າຊອຍຂອງເຮົາ. ເດັກນ້ອຍມອງຢູ່ສັກພັກຈຶ່ງລຸກຂຶ້ນ ແລະ ໄປກັບສົມສະຫວັດຢ່າງບໍ່ຢາກຫວານແຕ່ກໍຊົກຊາດ. ເຂົາພາເດັກນ້ອຍນັ້ນກັບໄປທີ່ເຮືອນປູນເກົ່າຂອງເຂົາ ທີ່ມີຫ້ອງນອນໜຶ່ງຫ້ອງຄົວ ແລະ ຫ້ອງນ້ຳທີ່ເທັບ ແຕ່ສະອາດ ແລະ ມີລະເບີຍເປັນລະບຽບ. ເຂົາໃຫ້ເສື້ອຜ້າສະອາດໃຫ້ເດັກນ້ອຍປ່ຽນ ແລະ ເຮັດເຂົ້າໃຫ້ກິນ, ເຂົ້າໜຽວນ້ອຍ, ນ້ຳພິກ ແລະ ໄຂ່ຕົ້ມ. ໃນມື້ນັ້ນ, ໃນຂະນະທີ່ໄດ້ນັ່ງກິນເຂົ້າດ້ວຍກັນ, ເດັກນ້ອຍຈ້ອງໄປທີ່ສົມສະຫວັດ ແລະ ຖາມວ່າ, ລຸງ, ຂ້ອຍສາມາດເອີ້ນລຸງວ່າພໍ່ໄດ້ບໍ່? ສົມສະຫວັດນິ່ງໄປ, ຕາເຂົາຄ່ອຍເຕັມໄປດ້ວຍນ້ຳຕາ ແລະ ໃນຂະນະທີ່ເຂົາພະຍາຍາມກັ້ນຄວາມຮູ້ສຶກໄວ້, ເຂົາພຽງແຕ່ພັກຫົວ ແລະ ຫົວໃຈຂອງເຂົາແມ່ນເຕັມໄປດ້ວຍຄວາມຮູ້ສຶກທີ່ບອກບໍ່ຖືກ. ຈາກມື້ນັ້ນ, ຊີວິດຂອງສົມສະຫວັດ ແລະ ເດັກນ້ອຍທີ່ຊື່ວ່າຄຳໄລກໍປ່ຽນໄປຕະຫຼອດການ. ເຂົາມີຄວາມໝາຍໃນຊີວິດຫຼາຍຂຶ້ນ ແລະ ເດັກນ້ອຍກໍຍິ້ມໄດ້ຫຼາຍຂຶ້ນ ຢ່າງທີ່ເຂົາບໍ່ເຄີຍເຮັດໄດ້ມາກ່ອນ. ໃນຄືນນັ້ນ, ສົມສະຫວັດນອນມອງໄປທີ່ພວກເຂົານອນດ້ວຍກັນໃນເບື້ອງດຽວໃນແສງສົດຂອງແດດ. ຕໍ່ເນື່ອງຈາກຄືນທີ່ຝົນຕົກໃນເມືອງວຽງຈັນ ທີ່ສົມສະຫວັດໄດ້ພາເດັກນ້ອຍທີ່ຊື່ວ່າຄຳໄລກັບໄປຢູ່ເຮືອນຂອງຕົນເອງ, ຊີວິດຂອງທັງສອງກໍໄດ້ເລີ່ມຕົ້ນໃນຮູບແບບໃໝ່ທີ່ບໍ່ເຄີຍຄາດຄິດ. ສົມສະຫວັດແມ່ນຄົນທີ່ຄຸ້ນຊິນກັບຄວາມໂດດເດັ່ນ, ຊີວິດທີ່ບໍ່ມີຜູ້ໃດເຂົ້າມາວຸ່ນວາຍ ແລະ ເຄີຍຊີ້ແຈງກັບຕົນເອງວ່າຈະຢູ່ຢ່າງນີ້ໄປຈົນແກ່, ແຕ່ການມາຂອງຄຳໄລກໍໄດ້ເຮັດໃຫ້ຄວາມຄິດຂອງເຂົາປ່ຽນໄປຢ່າງທົ່ມໂລກ. ໃນຊ່ວງເວລາໄວນັ້ນ, ສົມສະຫວັດໄດ້ພາຄຳໄລໄປຊື້ເຄື່ອງ, ໃຫ້ເຂົ້າກິນ, ໃຫ້ເສື້ອຜ້າໃສ່ ແລະ ກໍໄດ້ຮຽນຮູ້ຈາກເດັກນ້ອຍຄົນນີ້ວ່າເຂົາຊື່ຄຳໄລ. ແມ່ເຄີຍເອີ້ນຢ່າງນັ້ນ, ບໍ່ຮູ້ວ່າມີນາມສະກຸນ ຫຼື ຢູ່ບ້ານໃດ, ມີແຕ່ຄຳໄລໃຈດີ, ເປັນເດັກນ້ອຍທີ່ສຸພາບ, ສາມາດເຂົ້າໃຈເລື່ອງຕ່າງໆໄດ້ໄວ ແລະ ເຊື່ອຟັງຄຳສັ່ງຂອງສົມສະຫວັດຢ່າງດີ. ທຸກເຊົ້າ, ສົມສະຫວັດຈະພາຄຳໄລໄປຕະຫຼາດ, ຂະນະທີ່ເຂົາຊິງານຢູ່ຮ້ານສ້ອມລົດ, ຄຳໄລຈະນັ່ງຫຼິ້ນຢູ່ໃກ້. ໃນມື້ຫຼັງ, ສົມສະຫວັດໄດ້ໃຫ້ເດັກນ້ອຍຊ່ວຍເປັນເຈົ້າໜ້າທີ່ຢູ່ຮ້ານ, ເຊັ່ນ ຢືນປະແຈ ຫຼື ກວາດຝຸ່ນໃຫ້ເຂົາ. ຄຳໄລຈຶ່ງຮູ້ສຶກວ່າຕົນເອງມີຄ່າ ແລະ ຮັກການຢູ່ກັບສົມສະຫວັດຫຼາຍຂຶ້ນເລື້ອຍ. ສົມສະຫວັດຄິດໃນໃຈຫຼາຍຂຶ້ນວ່າຄວນເຮັດຈັ່ງໃດຕໍ່ຊີວິດຂອງເດັກນ້ອຍນີ້, ເພາະຕົນເອງບໍ່ໄດ້ເຂົ້າຮຽນຫຼາຍ, ກໍມີລາຍໄດ້ຂັດຈຳກັດ. ແຕ່ໃນໃຈຂອງເຂົາບໍ່ເຄີຍຮູ້ສຶກອຸ່ນໃຈແບບນີ້ມານານຫຼາຍປີແລ້ວ. ຕັ້ງແຕ່ແມ່ຍິງຂອງເຂົາເສຍໄປ, ຊີວິດຂອງເຂົາແມ່ນເໝືອນໄດ້ດຳລົງໄປວັນໂດຍບໍ່ມີຈຸດໝາຍ. ໃນມື້ໜຶ່ງ, ຂະນະທີ່ກຳລັງນັ່ງກິນເຂົ້າແຕ່ງງ່າຍຢູ່ຊາຍທາງ, ມະນີວອນ ຄູສອນໂຮງຮຽນປະຖົມຜູ້ເກັບຕົວ ໄດ້ສຽງເຫັນຄຳໄລ ແລະ ເຂົ້າມາຖາມເຊິ່ງຄວາມຫຼາຍ. ມະນີວອນ, ເດັກນ້ອຍຄົນນີ້ແມ່ນລູກຂອງທ່ານບໍ? ຂ້ອຍເຫັນຊີ້ນໜ້າບໍ່ເຄີຍຫຼາຍກ່ອນ. ສົມສະຫວັດຫົວເຫງົາ, ບໍ່ແມ່ນແຕ່ລຸງເຫັນນ້ອຍນັ່ງຢູ່ຈ້ອມຕາໃນຕະຫຼາດ, ບໍ່ມີໃຜມາຮັບ, ເລີຍໄດ້ພາມາຢູ່ເຮືອນຊົ່ວຄາວ, ແຕ່ມັນກໍດຸກັນແບບພໍ່ລູກຂຶ້ນເລື້ອຍແລ້ວ. ມະນີວອນຍິ້ມເບົາ, ຖ້າຈັ່ງນັ້ນຂ້ອຍຂໍໃຫ້ຄຳແນະນຳໄດ້ບໍ່? ເດັກນ້ອຍນີ້ຄວນໄດ້ໄປໂຮງຮຽນ, ເຖິງຈະເປັນອະນຸບານ, ແຕ່ການຮຽນກໍເປັນພື້ນຖານສຳຄັນ, ຂ້ອຍສາມາດຊ່ວຍໄດ້. ແລ້ວນັ້ນມະນີວອນຈຶ່ງໄດ້ນຳສົມສະຫວັດໄປສະໝັກຮຽນໃຫ້ຄຳໄລ ແລະ ຊ່ວຍເຮັດໃບເຂົ້າຮຽນ. ການຮຽນຮູ້ຂອງຄຳໄລດຳເນີນໄປດ້ວຍຄວາມມຸ່ງໝັ້ນ ແລະ ເຮັດໃຫ້ສົມສະຫວັດພູມໃຈຫຼາຍ. ໃນມື້ບຸນປີໃໝ່ລາວ, ຄຳໄລໄດ້ວາດຮູບພໍ່ ແລະ ເຂົາໂດຍໃສ່ຊື່ຂ້າງໃຕ້ວ່າ ຂ້ອຍຮັກພໍ່ ແລະ ຍື່ນໃຫ້ສົມສະຫວັດໃນງານວັນນັ້ນ, ເປັນຂອງຂວັນອັນຄ່າທີ່ເຂົາບໍ່ເຄີຍໄດ້ຮັບ. ຈົນກະທັ່ງຜ່ານໄປຫຼາຍເດືອນ, ຄວາມຜູກພັນຂອງສອງຄົນຍິ່ງແໜ້ນວຸ້ນຂຶ້ນ. ການມາຂອງຄຳໄລເໝືອນໄຟທີ່ສ່ອງແສງໃນຫົວໃຈທີ່ເຄີຍເຫງົາຂອງຜູ້ຊາຍທີ່ຄິດວ່າຈະຢູ່ໂດດເດັ່ນໄປຈົນວັນສຸດທ້າຍ. ແຕ່ຊີວິດບໍ່ເຄີຍຢຸດຢູ່ພຽງຄວາມສຸກເທົ່ານັ້ນ. ຄວາມຈິງ ແລະ ອະດີດທີ່ຖືກຊ່ອນໄວ້ກຳລັງຈະຄ່ອຍປະຕິເສດບໍ່ໄດ້. ຂ້າງໜ້າຍັງມີຫຼາຍເລື່ອງທີ່ຈະເກີດຂຶ້ນ. ເວລາຜ່ານໄປຫຼາຍເດືອນຈາກວັນ ແລະ ເວລາທີ່ຄຳໄລໄດ້ເຂົ້າມາໃນຊີວິດຂອງສົມສະຫວັດ, ຊີວິດຂອງທັງສອງກໍໄດ້ປ່ຽນໄປຢ່າງສົມບູນ. ແມ່ນວ່າຍັງມີວັນທີ່ຫຍຸ້ງຍາກ, ວັນທີ່ລາຍໄດ້ບໍ່ພໍກັບລາຍຈ່າຍ, ແຕ່ຫຼັງຈາກທີ່ມີຄຳໄລ, ການມີຢູ່ຂອງສົມສະຫວັດກໍເຕັມໄປດ້ວຍຄວາມໝາຍ ແລະ ຄວາມຮູ້ສຶກຂອງການເປັນພໍ່. ຄຳໄລໄດ້ເຂົ້າໂຮງຮຽນອະນຸບານໃນບ້ານຂອງຕົນເອງ ດ້ວຍຄວາມຊ່ວຍເຫຼືອຂອງຄູມະນີວອນ, ເຂົາໄດ້ຮຽນຮູ້ຕົ້ນສະບັບກົດໝາຍອ່ານ ແລະ ຂຽນ ແລະ ເພີ່ມທັກສະຕ່າງໆ. ໃນທຸກມື້ເຊົ້າ ສົມສະຫວັດຈະໃສ່ເສື້ອໂຮງຮຽນໃຫ້ຄຳໄລ ແລະ ຈັບມືນ້ອຍໄປສົ່ງທີ່ໂຮງຮຽນ ກ່ອນຈະກັບມາເຮັດວຽກທີ່ຮ້ານສ້ອມລົດ. ໃນຄືນໃດຄືນໜຶ່ງ ຄຳໄລຫຼິ້ນວາດຮູບຢູ່ຫ້ອງ ແລະ ໄດ້ວາດຮູບສົມສະຫວັດນັ່ງຢູ່ໃນຮ້ານ ແລະ ຂຽນຄຳວ່າ ພໍ່ຂອງຂ້ອຍ ໄວ້ຂ້າງລຸ່ມ. ເມື່ອສົມສະຫວັດໄດ້ເຫັນຮູບນັ້ນ, ໃຈຂອງເຂົາເຕັມໄປດ້ວຍຄວາມອົບອຸ່ນ. ເຂົາຮູ້ວ່າ ເຖິງແມ່ນບໍ່ໄດ້ໃຫ້ເລືອດກັນ, ແຕ່ຫົວໃຈຂອງເດັກນ້ອຍຄົນນີ້ໄດ້ລະບຸກັບຕົນເອງແລ້ວວ່າ ນີ້ແມ່ນພໍ່ຂອງຂ້ອຍ. ໃນໜຶ່ງຄືນຂອງເດືອນພະຈິກ ຂະນະທີ່ລົມໜາວເປັນພິເສດ, ສົມສະຫວັດໄດ້ພາຄຳໄລໄປເດີນງານບຸນບໍລິຈາກໃນວັດ, ເຊິ່ງມີການແສງໄຟ ແລະ ບັນຍາກາດເຕັມໄປດ້ວຍສຽງເພງ ແລະ ຄວາມຊື່ນບານ. ຄຳໄລຈັບມືພໍ່ຢ່າງເຂັ້ມແໜ້ ກ່ອນຈະກ່າວວ່າ ພໍ່ຂ້ອຍມີຄວາມສຸກເມື່ອຢູ່ກັບພໍ່. ຄຳງ່າຍແຕ່ເຊື່ອງໃຈທຳໃຫ້ສົມສະຫວັດຖືກລະລຶກຄວາມຈຳອັນມືດມົດ ແລະ ຄວາມບໍ່ມີໃຜໃນຊີວິດກ່ອນໜ້າ, ແຕ່ປັດຈຸບັນແມ່ນເຕັມໄປດ້ວຍແສງສະຫວ່າງ ແລະ ຄວາມໝາຍ. ແຕ່ຊີວິດບໍ່ໄດ້ມີແຕ່ຄວາມສຸກ. ໃນມື້ໜຶ່ງ ໃນຂະນະທີ່ຄຳໄລໄດ້ປ່ວຍຄວາມເຢັນ, ສົມສະຫວັດໄດ້ພາໄປໂຮງໝໍ ແລະ ມີການກວດຮ່າງກາຍແບບລະອຽດ. ທີ່ນັ້ນ ທະນາບໍລິການໄດ້ສັງເກດເຫັນສັນຍາລັກບາງຢ່າງໃນຕົວເດັກທີ່ຊື່ນໄດ້ວ່າເປັນສະເພາະ, ຄືໃນແຂນຂອງຄຳໄລມີໄຮເກີທີ່ມີຮູບຮ່າງແປກປະຫຼາດ, ຄືຮູບດາວນ້ອຍສາມດວງຊັດເຈນ. ຄຸນໝໍຄົນໜຶ່ງໃນໂຮງໝໍຍັງຈື່ໄດ້ວ່າເຄີຍໄດ້ເຫັນຄຳອະທິບາຍໄຮເກີນີ້ໃນໂຄງການຄົ້ນຫາເດັກຫາຍຄົນໜຶ່ງໃນເມືອງປາກເຊ ທີ່ເກີດຂຶ້ນປະມານ 5 ປີກ່ອນ. ເລື່ອງນີ້ໄດ້ສ້າງຄວາມກັງວົນໃຫ້ສົມສະຫວັດຢ່າງຫຼວງ. ເຂົາຄິດວ່າ ຖ້າຄຳໄລແມ່ນເດັກຫາຍຈາກຄອບຄົວອື່ນ ແລະ ມີພໍ່ແມ່ຈິງ, ແມ່ນເຂົາຈະຈຳເປັນຕ້ອງສົ່ງຄືນໃຫ້ພໍ່ແມ່ເຈົ້າແທ້, ເຖິງແມ່ນໃຈຂອງເຂົາຈະຕ້ານຢ່າງໄຮ້ສຽງ. ແລະ ນີ້ແມ່ນຈຸດເລີ່ມຕົ້ນຂອງຄວາມຈິງ ແລະ ສິ່ງທີ່ສັ່ນສະເທືອນໃຈກໍຈະເກີດຂຶ້ນ. ໃນຫຼັງຈາກການຄົ້ນພົບໄຮເກີໃນແຂນຂອງຄຳໄລ, ຄວາມສົງໄສວ່າເຂົາອາດຈະເປັນເດັກຫາຍ ກໍໄດ້ຖືກລະບຸເປັນຄວາມຈິງໃນໃຈຂອງສົມສະຫວັດ. ເຂົາຕັດສິນໃຈໄປຂໍຄຳປຶກສາຈາກຄູມະນີວອນ ໃນຄືນວັນໜຶ່ງເມື່ອຄຳໄລຫຼັບນອນ. ຄູມະນີວອນ, ຂ້ອຍມີເລື່ອງຢາກຖາມ. ຖ້າວ່າຄຳໄລແມ່ນເດັກຫາຍຈາກຄອບຄົວອື່ນ ແລະ ມີພໍ່ແມ່ແທ້ຢູ່, ແລ້ວພໍ່ແມ່ນັ້ນມາຮັບຂອງເຂົາຄືນ, ຂ້ອຍຈະເຮັດຈັ່ງໃດດີ? ຄູມະນີວອນເງີຍບິນຢູ່ພັກໃຫຍ່ ແລ້ວກ່າວດ້ວຍສຽງເບົາ. ສົມສະຫວັດ, ຄວາມຮັກທີ່ເຈົ້າໃຫ້ຄຳໄລ ແລະ ຄວາມຜູກພັນຂອງເຂົາກັບເຈົ້າ ແມ່ນຂໍ້ເທັດສຳຄັນ. ແຕ່ຖ້າວ່າເຂົາມີຄອບຄົວແທ້, ເຂົາກໍສົມຄວນໄດ້ຮັບການຄືນສູ່ອ້ອມອຸ່ນຂອງພໍ່ແມ່ຖ້າມັນເປັນຄວາມຈິງ. ແຕ່ບໍ່ມີອັນໃດຈະສິ້ນສຸດຄວາມເປັນພໍ່ຂອງເຈົ້າໄດ້, ເຖິງແມ່ນບໍ່ໃຊ້ເລືອດກໍຕາມ. ຄຳເຫັນນັ້ນເຮັດໃຫ້ສົມສະຫວັດຍິ້ມອອກມາຢ່າງຄືນໃຈ, ແຕ່ໃນໃຈຂອງເຂົາກໍຍັງກັງວົນ. ຂະນະດຽວກັນ, ທະນາບໍລິການໂຮງໝໍໄດ້ຮວບລວມຂໍ້ມູນຂອງຄຳໄລ ແລະ ສົ່ງໄປຍັງສູນຂໍ້ມູນເດັກຫາຍໂດຍບໍ່ແຈ້ງສົມສະຫວັດ. ຂໍ້ມູນນັ້ນໄດ້ຖືກກວດສອບ ແລະ ເມື່ອຜ່ານໄປປະມານ 2 ອາທິດ, ກໍໄດ້ຮັບການຢືນຢັນຈາກໜ່ວຍງານໃນແຂວງຈຳປາສັກວ່າ ຄຳໄລມີລັກສະນະຕົວຕົນ ແລະ ໄຮເກີທີ່ຄືກັບເດັກຄົນໜຶ່ງທີ່ຊື່ວ່າ ທອງລະສີ, ລູກຊາຍຂອງຄອບຄົວບຸນປະສົງ, ເຈົ້າຂອງທຸລະກິດໃຫຍ່ໃນເມືອງປາກເຊ, ທີ່ເຄີຍຫາຍໄປໃນອຸບັດຕິເຫດລົດຕົກນ້ຳເມື່ອ 5 ປີກ່ອນ ແລະ ບໍ່ເຄີຍພົບຕົວອີກເລີຍ. ຫຼັງຈາກການຢືນຢັນ, ຄອບຄົວບຸນປະສົງໄດ້ດຳເນີນທາງກົດໝາຍເພື່ອຂອງຄືນລູກຊາຍຂອງຕົນ ແລະ ຕິດຕໍ່ຫາສົມສະຫວັດ. ເມື່ອຂ່າວນີ້ມາຮອດເຂົາ, ຄວາມຮູ້ສຶກໃນໃຈເຂົາແມ່ນປະປົນກັນລະຫວ່າງຄວາມບໍ່ຢາກສູນເສຍ ແລະ ຄວາມຍິນດີທີ່ລູກຊາຍຂອງຕົນຍ້ອນໄປມີພໍ່ແມ່ທີ່ພ້ອມສົ່ງເສີມໃຫ້ເຂົາມີຊີວິດທີ່ດີກວ່ານີ້. ໃນມື້ໜຶ່ງ, ທ່ານບຸນປະສົງ ແລະ ແມ່ຍິງໄດ້ເດີນທາງມາເຖິງຮ້ານສ້ອມລົດຂອງສົມສະຫວັດ, ມີລົດຍົນຂັບຄັນໃຫຍ່ ແລະ ຍາມສ່ວນຕົວຕາມມາດ້ວຍ. ຄວາມພຽງພໍຂອງພວກເຂົາເຂົ້າມາໃນສະຖານທີ່ງ່າຍນັ້ນ ແມ່ນເຮັດໃຫ້ຜູ້ຄົນໃນຕະຫຼາດຫັນມາມອງ. ເມື່ອສົມສະຫວັດໄດ້ພາຄຳໄລອອກມາ, ທ່ານບຸນປະສົງ ແລະ ແມ່ຂອງເຂົາຮ້ອງໄຫ້ທັນທີຫຼັງເຫັນໄຮເກີ ແລະ ໃບໜ້າທີ່ບໍ່ອາດຜິດພາດໄດ້. ລູກຂອງເຮົາ, ທຳໄມເຈົ້າຈຶ່ງຍັງມີຊີວິດ? ລູກຂອງແມ່. ສົມສະຫວັດຢືນມອງຢ່າງເງີຍບິນຂອງເຂົາ, ໃນໃຈເຂົາແມ່ນສັບສົນ, ແຕ່ຄຳໄລເພິ່ງມອງໄປຫາພໍ່ແມ່ຜູ້ໃໝ່ແລ້ວຊອບຕາມາທີ່ສົມສະຫວັດ ແລະ ກ່າວດ້ວຍສຽງເບົາ, ພໍ່, ເຂົາບໍ່ໄປໄດ້. ໃນຫຼັງຈາກຄຳໄລເວົ້າວ່າ ພໍ່, ເຂົາບໍ່ໄປໄດ້, ບັນຍາກາດໃນຮ້ານສ້ອມລົດກໍຕົງຢຸດຢູ່ຄືບໍ່ມີໃຜກ່າວສຽງອອກມາ, ທຸກຄົນຢືນເງີຍບິນ. ສົມສະຫວັດມອງໄປທີ່ແມ່ຂອງຄຳໄລ ແລະ ທ່ານບຸນປະສົງ ທີ່ໃນໃຈຂອງເຂົາແມ່ນເຕັມໄປດ້ວຍຄວາມຢັ່ງໄຊ ແລະ ຄວາມເຈັບປວດຢ່າງເຫັນໄດ້ຊັດ. ແມ່ຂອງຄຳໄລເຂົ້າມາກອດລູກດ້ວຍນ້ຳຕາ ແລະ ເວົ້າວ່າ, ເຂົາຄິດວ່າເຈົ້າຕາຍແລ້ວ. ມື້ນີ້ໄດ້ເຫັນໃບໜ້າຂອງເຈົ້າອີກ, ມັນຄືຝັນ. ແຕ່ຄຳໄລກໍຍັງຄົງແອບໜີຫຼັງສົມສະຫວັດ. ມື້ນັ້ນເຂົາບໍ່ໄດ້ລົງໄປຢູ່ລາຍການກັບຄືນຄືທີ່ທຸກຄົນຄາດຄິດ. ການຕັດສິນໃຈຂອງເດັກຄົນໜຶ່ງແມ່ນບໍ່ໄດ້ງ່າຍເລີຍໃນສະພາບແບບນີ້. ເຂົາຢູ່ກັບສົມສະຫວັດເປັນເວລາຫຼາຍປີ, ເຂົາເກີດຄວາມຜູກພັນ ແລະ ມັກຄົນທີ່ຮັກແທ້ຕົ້ນຈາກໃຈ, ທີ່ໃຫ້ທຸກຢ່າງໂດຍບໍ່ຄາດຫວັງສິ່ງແທນຕອບໃດ. ພາຍຫຼັງຈາກນັ້ນ, ຄອບຄົວບຸນປະສົງໄດ້ເຊີນສົມສະຫວັດໃຫ້ໄປນັ່ງຄຸຍທີ່ໂຮງແຮມໃກ້ ເພື່ອຫາທາງອອກຮ່ວມກັນ. ຄວາມສະເໝີຂອງພວກເຂົາບໍ່ໄດ້ອອກມາໃນຮູບແບບການແຍ່ງ ຫຼື ການສັ່ງການ, ແຕ່ເປັນຄວາມກະຕັນຍູ ແລະ ຂອບໃຈທີ່ສົມສະຫວັດໄດ້ຊ່ວຍເລ້ຽງ ແລະ ຮັກສາຄຳໄລໄວ້ຢ່າງດີ, ທ່ານບຸນປະສົງກ່າວຢ່າງແຈ້ງໃຈໃນວົງສົນທະນານັ້ນ. ທ່ານສົມສະຫວັດ, ພວກເຮົາຮູ້ວ່າລູກເຮົາເຮັບຢູ່ໃນມືທີ່ດີ, ພວກເຮົາຂອບໃຈຈາກໃຈ, ແຕ່ລູກຂອງພວກເຮົາກໍຕ້ອງການການສຶກສາ ແລະ ໂອກາດທີ່ດີ. ພວກເຮົາຫວັງວ່າຈະໄດ້ພາເຂົາກັບໄປທີ່ບ້ານ, ແຕ່ຫາກເຂົາຍັງຕ້ອງການຢູ່ກັບທ່ານ, ພວກເຮົາກໍຍິນດີເຊິ່ງເຫັນດ້ວຍໃນຊ່ວງແທັກສິນຈິງ. ການເປີດໃຈຂອງຄອບຄົວບຸນປະສົງແມ່ນສິ່ງທີ່ສົມສະຫວັດບໍ່ໄດ້ຄາດຝັນ, ເຂົາຂອບໃຈຈາກໃຈ, ແຕ່ກໍບໍ່ສາມາດກ່າວອອກມາໄດ້ວ່າຕົນເອງຢາກໄດ້ ຫຼື ບໍ່ຢາກສູນເສຍລູກນ້ອຍຜູ້ນີ້ໄປ. ແມ່ນວ່າເຂົາເຂົ້າໃຈວ່າຄວາມສຸກຂອງຄຳໄລແມ່ນສິ່ງທີ່ສຳຄັນກວ່າທຸກສິ່ງທຸກຢ່າງ. ຫຼັງຈາກນັ້ນ, ພໍ່ແມ່ແທ້ຂອງຄຳໄລໄດ້ຂໍໃຫ້ເຂົາມາຢູ່ທີ່ຫຼວງພະບາງຊ່ວງໜຶ່ງ ເພື່ອໃຫ້ເຂົາຮູ້ຈັກຄອບຄົວ ແລະ ສິ່ງແວດລ້ອມໃໝ່. ສົມສະຫວັດຈຶ່ງຕົກລົງໃຈຍອມໃຫ້ເຂົາໄປ. ແຕ່ກ່ອນທີ່ຈະໄປ, ເຂົາໄດ້ສົ່ງໃຫ້ຄຳໄລເອົາຮູບຖ່າຍ ແລະ ໂຕຕຸກຕາທີ່ເຄີຍເຮັດຮ່ວມກັນໄວ້ໃສ່ກະເປົາໃຫ້ຄຳໄລຮ້ອງໄຫ້ ແລະ ກ່າວວ່າ, ພໍ່ຂ້ອຍຈະກັບມາ, ຂ້ອຍສັນຍາ. ໃນຕອນທີ່ລົດຂອງຄອບຄົວບຸນປະສົງຂັບອອກໄປ, ສົມສະຫວັດຢືນມອງຕາມໂດຍບໍ່ກ່າວສຽງ, ແຕ່ໃນໃຈຂອງເຂົາເປັນຢ່າງໃດບໍ່ມີໃຜຮູ້, ແຕ່ທຸກຄຳສັນຍາທີ່ຄຳໄລໄດ້ໃຫ້ໄວ້ ມັນຕິດຢູ່ໃນໃຈ ແລະ ຄວາມຈື່ຈຳຂອງເຂົາໄປຊົ່ວຊີວິດ. ເມື່ອຄຳໄລໄດ້ເດີນທາງກັບໄປຢູ່ຫຼວງພະບາງພ້ອມກັບພໍ່ແມ່ທີ່ແທ້, ສົມສະຫວັດແມ່ນຮູ້ສຶກຫວັ່ນຫວາ, ເຫັນບ້ານຫຼັງນ້ອຍໂປ່ງເປົ່າບໍ່ມີສຽງໃຫ້ຮຽກວ່າພໍ່ທຸກເຊົ້າ, ເຫັນເຕັມທີ່ເຄີຍມີຂອງຫຼິ້ນຂອງເດັກນ້ອຍເປັນພຽງແຕ່ມຸມໃສ່ຝຸ່ນ, ລະລຶກຄວາມຈຳຢ່າງວືດໄວ. ສົມສະຫວັດພະຍາຍາມກັບໄປສູ່ຊີວິດທຳມະດາ, ແຕ່ຄວາມຂາດເຄືອງໃນໃຈເຮັດໃຫ້ເຂົາເຮັດທຸກສິ່ງແບບບໍ່ມີແຮງ. ຮ້ານສ້ອມລົດຂອງເຂົາແມ່ນເຫງົາເໝືອນເຄີຍມີຊີວິດ, ແຕ່ປັດຈຸບັນຄືວ່າໝົດແສງສີ. ຄູມະນີວອນຫຼັງຈາກໄດ້ຮູ້ຂ່າວກໍໄດ້ມາຢ້ຽມຢາມສົມສະຫວັດ ແລະ ໄດ້ຊວນເຂົາໄປສອນເດັກໂຮງຮຽນຕອນແລງເພື່ອຫັນໃຈຂຶ້ນ. ສົມສະຫວັດແມ່ນຕົກລົງໃຈ, ຄວາມຮູ້ສຶກຂອງການໄດ້ຊ່ວຍເດັກນ້ອຍອື່ນໄດ້ເຮັດໃຫ້ໃຈຂອງເຂົາຄ່ອຍອົບອຸ່ນ ແລະ ຮູ້ສຶກວ່າຕົນເອງຍັງມີຄວາມໝາຍ. ໃນແຕ່ລະມື້ຄ່ຳເມື່ອກັບເຂົ້າບ້ານ, ສົມສະຫວັດຈະເປີດຮູບຂອງຄຳໄລທີ່ເຄີຍວາດໄວ້ ແລະ ນັ່ງມອງຢ່າງສົນໃຈ. ໃນໃຈເຂົາຕ້ອງການຮູ້ວ່າລູກນ້ອຍຜູ້ນັ້ນກຳລັງເປັນຢ່າງໃດ, ເຫັນເຂົາມີຄວາມສຸກຫຼືບໍ່. ແຕ່ຄຳສັນຍາທີ່ຄຳໄລໃຫ້ໄວ້ຍັງຕິດຢູ່ໃນໃຈເຂົາ, ເຮັດໃຫ້ເຂົາລອດຖືກຄວາມຫວັງທຸກວັນ. ດ້ານຄຳໄລ, ຊີວິດໃນບ້ານໃໝ່ແມ່ນເຕັມໄປດ້ວຍຄວາມສະດວກ, ໂຮງຮຽນສວຍ, ຄູສອນດີ, ແຕ່ໃຈຂອງເຂົາແມ່ນວ່າງເປົ່າ, ທຸກສິ່ງແມ່ນເໝືອນຂາດຫຍັງໄປ. ຕອນແລງເມື່ອກິນໂຕະໃຫຍ່ ລ້ອມຮອບດ້ວຍອາຫານຫຼາຍຢ່າງ, ແຕ່ບໍ່ມີສຽງຂຳຂັນຂອງສົມສະຫວັດ ຫຼື ສຽງຮ້ອງເພງບ່າວລາວໃນຕອນເຮັດອາຫານເຊົ້າ. ຄຳໄລໄດ້ເຂົ້າຮຽນໂຮງຮຽນໃໝ່ ແລະ ເພື່ອນໃໝ່ຫຼາຍຄົນ, ແຕ່ເຂົາແມ່ນບໍ່ກ່າວຫຼາຍ, ມັກຢູ່ເງີຍບິນ ແລະ ໃນແຕ່ລະຄືນເຂົາຈະຂຽນຂໍ້ຄວາມໄວ້ໃນບັນທຶກ, ບໍ່ວ່າຈະເປັນ ມື້ນີ້ຂ້ອຍຄິດຮອດພໍ່, ຂ້ອຍໄດ້ກິນເຂົ້າຈີ່ແຕ່ບໍ່ຫອມເທົ່າຂອງພໍ່ເຮັດ, ຂ້ອຍຝັນວ່າພໍ່ຢູ່ກັບຂ້ອຍ ແລະ ຂ້ອຍບໍ່ຕ້ອງຕື່ນ. ໃນບັນທຶກເຫຼົ່ານີ້ ເຂົາເກັບໄວ້ໃນກະເປົາໃນຕູ້ເຄື່ອງນອນຂ້າງໆຕຸກຕາທີ່ພໍ່ໃຫ້, ມັນແມ່ນສິ່ງຕົ້ນຈາກຄວາມໝາຍໃນໃຈທີ່ເຂົາບໍ່ຢາກໃຫ້ໃຜຮູ້. ຈົນເມື່ອຄົນໃນຄອບຄົວສັງເກດເຫັນວ່າຄຳໄລແມ່ນບໍ່ມີຄວາມສຸກ, ເຖິງແມ່ນມີທຸກສິ່ງພ້ອມພຽງກໍຕາມ, ເຂົາຂີ້ອາຍ, ບໍ່ມີລະດັບເກີດແຫຼ່ງໃນການຮ່ວມກິດຈະກຳ. ແມ່ຂອງເຂົາໄດ້ຖາມຢ່າງອ່ອນໂຍນໃນຄືນໜຶ່ງ, ລູກຮູ້ບໍ່ວ່າແມ່ຮັກລູກຫຼາຍແຄ່ໃດ? ແມ່ກັບພໍ່ແມ່ນຢາກໃຫ້ລູກມີຄວາມສຸກແທ້, ບໍ່ໃຊ່ແຕ່ສິ່ງຂອງດີ, ແຕ່ແມ່ນຈາກຫົວໃຈຂອງລູກເອງ. ເມື່ອເຫັນນ້ຳຕາຂອງແມ່, ຄຳໄລໄດ້ເຂົ້າມາກອດແລ້ວກ່າວວ່າ, ແມ່, ຂ້ອຍກໍຮັກແມ່, ແຕ່ໃຈຂອງຂ້ອຍຢູ່ກັບພໍ່ທີ່ຂ້ອຍລ້ຽງຂຶ້ນ. ເຂົາເປັນຄົນທຳໃຫ້ຂ້ອຍຮູ້ວ່າການມີຄອບຄົວແມ່ນແນວໃດ. ແມ່ຂອງເຂົາບໍ່ໄດ້ຕອບກັບ, ແຕ່ກ່ອນຈະຂອບໜ້າຂອງຄຳໄລຢ່າງເບົາບາງ ແລະ ໃນເຊົ້າວັນຕໍ່ມາຄຳໄລໄດ້ຮັບຂໍ້ສົ່ງຂ່າວໄປຫາສົມສະຫວັດ. ພໍ່, ຂ້ອຍຈະກັບໄປໃນປີໃໝ່, ຂ້ອຍຄິດຮອດບ້ານ. ໃນເຊົ້າວັນທີ່ລົມໜາວເພິ່ງພັດເຂົ້າມາຮອດວຽງຈັນ, ສົມສະຫວັດໄດ້ຍິນສຽງຮ້ອງເພງຂອງເດັກນ້ອຍຈາກໂຮງຮຽນຂ້າງ. ເປັນເພງທີ່ຄຳໄລເຄີຍຮ້ອງໃນມື້ທີ່ຊ່ວຍເຂົາລ້າງລົດ. ສຽງນັ້ນເຂົ້າມາໃນໃຈຂອງສົມສະຫວັດເໝືອນການເຕືອນຄວາມຈື່ຈຳ ແລະ ໃນຂະນະທີ່ເຂົາກຳລັງຈັບປັດໄຈຢູ່ມື, ມີສຽງລົດຈອດຢູ່ໜ້າຮ້ານ. ພໍເຂົາຫັນໄປເບິ່ງ, ໃຈຂອງເຂົາເກືອບຢຸດເຕັ້ນ. ລົດນັ້ນແມ່ນລົດຄັນເດີມຂອງຄອບຄົວບຸນປະສົງ, ປະຕູເປີດອອກຊ້າ ແລະ ເດັກນ້ອຍທີ່ໃສ່ເສື້ອໂຮງຮຽນສີຂາວກະໂປງຂາສັ້ນ ກ້າວອອກມາພ້ອມຮອຍຍິ້ມທີ່ຄຸ້ນໜ້າ. ຄຳໄລໄດ້ກັບມາ. ສົມສະຫວັດຢືນມອງຢ່າງບໍ່ເຊື່ອສາຍຕາ. ທັນໃດນັ້ນ ເຂົາກ້າວເຂົ້າໄປຫາ ແລະ ກອດເດັກນ້ອຍໄວ້ຢ່າງແໜ້ນ. ນ້ຳຕາຂອງສອງຄົນໄຫຼອອກມາໂດຍບໍ່ຕ້ອງມີຄຳເວົ້າ, ພຽງແຕ່ຄວາມຮູ້ສຶກທີ່ໄຫຼຜ່ານໃນຫົວໃຈຂອງທັງຄູ່. ຄຳໄລເວົ້າດ້ວຍສຽງສັ່ນ, ພໍ່, ຂ້ອຍມາຕາມສັນຍາແລ້ວ, ຂ້ອຍບໍ່ຢາກຢູ່ໃນບ້ານໃຫຍ່ທີ່ບໍ່ມີສຽງພໍ່, ຂ້ອຍຢາກຢູ່ບ້ານນ້ອຍຂອງເຮົາ. ສົມສະຫວັດຫົວໃຈເຕັ້ນແຮງ, ທ່ານບຸນປະສົງ ແລະ ແມ່ຂອງຄຳໄລກໍກ້າວລົງຈາກລົດ, ມອງພວກເຂົາດ້ວຍສາຍຕາທີ່ເປັນມິດ ແລະ ເປັນຄວາມເຂົ້າໃຈ. ທ່ານສົມສະຫວັດ, ພວກເຮົາມາເພື່ອຂອບໃຈອີກຄັ້ງ ແລະ ພວກເຮົາກໍໄດ້ເຫັນວ່າຄວາມສຸກຂອງລູກເຮົາຢູ່ທີ່ນີ້, ບໍ່ແມ່ນຢູ່ທີ່ຊັບສົມບັດ ຫຼື ບ້ານໃຫຍ່. ພວກເຮົາຢາກໃຫ້ລູກໄດ້ຢູ່ທີ່ໃຈເຂົາຮູ້ສຶກອຸ່ນໃຈທີ່ສຸດ. ຄຳເວົ້ານັ້ນເຮັດໃຫ້ສົມສະຫວັດກົດມືຂອງທ່ານບຸນປະສົງດ້ວຍນ້ຳຕາໃນຕາ ແລະ ໃນຂະນະນັ້ນ ຄຳໄລກໍໄດ້ພົ່ນມາກອດພໍ່ອີກຄັ້ງ. ໃຈຂອງທຸກຄົນໃນພາບນັ້ນເຕັມໄປດ້ວຍຄວາມຮັກ ແລະ ຄວາມເຂົ້າໃຈຢ່າງບໍ່ຈຳແນກສັນຊາດ. ຫຼັງຈາກນັ້ນ ຄຳໄລໄດ້ກັບມາຢູ່ກັບສົມສະຫວັດ, ແຕ່ກໍໄດ້ໄປຢ້ຽມຢາມພໍ່ແມ່ແທ້ເປັນຄັ້ງຄາວ. ຄອບຄົວທັງສອງຝ່າຍໄດ້ຕົກລົງໃຈຮ່ວມກັນວ່າ ຈະເຮັດໃຫ້ເດັກນ້ອຍຄົນນີ້ມີຄອບຄົວສອງບ້ານ, ເຊິ່ງຄວາມຮັກບໍ່ແມ່ນສິ່ງທີ່ຈຳກັດຢູ່ໃນເລືອດ, ແຕ່ແມ່ນສິ່ງທີ່ກໍ່ຂຶ້ນຈາກຄວາມເຂົ້າໃຈ ແລະ ຄວາມຈິງໃຈຕໍ່ກັນ. ໃນມື້ພິເສດຂອງບຸນປີໃໝ່, ໂຮງຮຽນຂອງຄຳໄລໄດ້ຈັດງານລະດູການ ແລະ ໃຫ້ນັກຮຽນວາດຮູບສິ່ງທີ່ຮັກທີ່ສຸດ. ຄຳໄລວາດຮູບພໍ່ສົມສະຫວັດຢືນຂ້າງຄູມະນີວອນ, ມີແມ່ແທ້ ແລະ ພໍ່ແທ້ຢືນຢູ່ຂ້າງຫຼັງ. ຂ້າງລຸ່ມຂຽນວ່າ, ຂ້ອຍມີຄອບຄົວຫຼາຍຄົນ, ແຕ່ທຸກຄົນເຮັດໃຫ້ຂ້ອຍເປັນຂ້ອຍໃນມື້ນີ້. ເມື່ອສົມສະຫວັດໄດ້ເຫັນຮູບນັ້ນ, ເຂົາຮູ້ສຶກວ່າທຸກສິ່ງທີ່ຜ່ານມາ, ທຸກຄວາມເຈັບ ແລະ ນ້ຳຕາ ໄດ້ກາຍເປັນຄວາມງາມທີ່ມີຄວາມໝາຍທີ່ສຸດ, ເພາະເຂົາໄດ້ຮຽນຮູ້ວ່າ ຄວາມເປັນພໍ່ບໍ່ແມ່ນການໃຫ້ເລືອດ, ແຕ່ແມ່ນການໃຫ້ຫົວໃຈ. ແລະ ຄືນນັ້ນກ່ອນນອນ, ສົມສະຫວັດເປີດໜັງສືບັນທຶກເກົ່າຂອງຄຳໄລ ແລະ ເຫັນໜ້າທ້າຍທີ່ຂຽນໄວ້ວ່າ, ພໍ່, ຂ້ອຍຈະເຮັດໃຫ້ພໍ່ພູມໃຈ. ໃນຂະນະນັ້ນເຂົາຍິ້ມທີ່ມີນ້ຳຕາ ແລະ ເວົ້າເບົາກັບຄວາມງຽບຂອງຄືນ, ລູກເຮົາ, ພໍ່ກໍພູມໃຈໃນເຈົ້າແລ້ວ. ເວລາຜ່ານໄປຢ່າງຮວດເລັວ ຈາກວັນທີ່ຄຳໄລກັບມາຢູ່ກັບສົມສະຫວັດແລ້ວ ຜ່ານໄປຫຼາຍປີ, ຄຳໄລເຕີບໂຕເປັນໜຸ່ມໆທີ່ສຸພາບ, ຂະຫຍັນຮຽນ ແລະ ມີນ້ຳໃຈ. ສົມສະຫວັດຍັງຄົງເຮັດວຽກຢູ່ຮ້ານສ້ອມລົດເກົ່ານັ້ນ, ແຕ່ຮ້ານຂອງເຂົາແມ່ນບໍ່ເໝືອນເກົ່າອີກແລ້ວ, ເພາະຄຳໄລໄດ້ຊ່ວຍອອກແບບຮ້ານໃຫ້ດູສະອາດ ແລະ ທັນສະໄໝ, ມີປ້າຍໃໝ່ຂຽນວ່າ ຮ້ານສ້ອມລົດສົມສະຫວັດ ແລະ ຄຳໄລ ຢູ່ດ້ານໜ້າ. ເມື່ອຜ່ານໄປທຸກວັນ, ຊາວບ້ານກໍຮູ້ຈັກສອງພໍ່ລູກນີ້ດີ, ທຸກຄົນເວົ້າວ່າທັງສອງແມ່ນບໍ່ໃຊ່ເລືອດຊາດດ້ວຍກັນ, ແຕ່ເປັນຄອບຄົວທີ່ມີຄວາມຮັກແທ້ຫຼາຍກວ່າຫຼາຍຄອບຄົວທີ່ໃຫ້ເລືອດດ້ວຍກັນເສຍອີກ. ຄຳໄລມັກເວົ້າກັບລູກຄ້າວ່າ, ຮ້ານນີ້ມີພໍ່ສອງຄົນ, ໜຶ່ງໃຫ້ເລືອດ ແລະ ອີກໜຶ່ງໃຫ້ຫົວໃຈ. ຄຳໄລໄດ້ເຂົ້າຮຽນຕໍ່ທີ່ມະຫາວິທະຍາໄລໃນເມືອງຫຼວງພະບາງ ແລະ ໃນທຸກປີໃໝ່ເຂົາຈະກັບມາຢູ່ກັບສົມສະຫວັດທີ່ຮ້ານຊ່ວຍສ້ອມລົດ ແລະ ພາໄປຕະຫຼາດຕາມປົກກະຕິ. ທຸກຄືນທີ່ໄດ້ກັບມາ ເຂົາຈະນັ່ງກັບສົມສະຫວັດຢູ່ໜ້າບ້ານ ຈຸດໄຟທຽນ ແລະ ຄຸຍກັນເລື່ອງເກົ່າ ຄືເວລາທີ່ຄຳໄລເປັນເດັກນ້ອຍຍັງຫຼິ້ນເຮັດລົດດ້ວຍໄມ້ໄຜ່. ຄວາມຮູ້ສຶກນັ້ນແມ່ນຄືການຍ້ອນເວລາກັບຄືນມາສູ່ຄວາມອົບອຸ່ນທີ່ຄຸ້ນເຄີຍ. ໃນຄືນໜຶ່ງທີ່ສົມສະຫວັດຮູ້ສຶກເຈັບອົກ ແລະ ໄອບໍ່ຢຸດ, ຄຳໄລໄດ້ພາໄປໂຮງໝໍ ແລະ ຮູ້ວ່າສົມສະຫວັດປ່ວຍເປັນໂລກຫົວໃຈຮຸນແຮງ, ຕ້ອງໃຊ້ເວລາພັກຜ່ອນ ແລະ ຮັກສາຕົນໃຫ້ດີ. ແຕ່ສົມສະຫວັດບໍ່ຍອມຢຸດງານ, ເຂົາເວົ້າກັບຄຳໄລວ່າ, ພໍ່ຢຸດບໍ່ໄດ້, ພໍ່ຕ້ອງຮັບຜິດຊອບຮ້ານທີ່ເຮົາສ້າງມາດ້ວຍກັນ. ແຕ່ຄຳໄລຮູ້ວ່າພໍ່ຂອງເຂົາຮ່າງກາຍບໍ່ແຂງແຮງເໝືອນເກົ່າ, ເຂົາເລີ່ມຮັບຜິດຊອບວຽກເພີ່ມຂຶ້ນ, ເຊົ້າສ້ອມລົດ ຄ່ຳຮຽນ ແລະ ໃນມື້ສຸດສັບດາກໍຮ່ວມເຮັດບຸນໃນວັດກັບພໍ່ ເພື່ອສືບຕໍ່ຄວາມເຊື່ອທີ່ສົມສະຫວັດຖືມາໂດຍຕະຫຼອດ. ຄືນໜຶ່ງໃນຕອນທີ່ຝົນຕົກເບົາ ແລະ ສຽງຟ້າຮ້ອງຮັງ, ຄຳໄລໄດ້ເຂົ້າມາເບິ່ງພໍ່, ເຫັນພໍ່ນັ່ງມອງຮູບເກົ່າຢູ່ໜ້າໂຕະ ແລະ ເຂົ້າໄປນັ່ງຂ້າງ. ສົມສະຫວັດເວົ້າດ້ວຍສຽງອ່ອນ, ລູກ, ພໍ່ບໍ່ຮູ້ວ່າພະເຈົ້າໃຫ້ເວລາພໍ່ອີກຫຼາຍແຄ່ໃດ, ແຕ່ພໍ່ຮູ້ຢ່າງໜຶ່ງ, ພໍ່ມີຄວາມສຸກທີ່ສຸດໃນຊີວິດ ເມື່ອພໍ່ໄດ້ເຫັນເຈົ້າເຕີບຂຶ້ນ ແລະ ໄດ້ຮູ້ວ່າເຈົ້າເປັນຄົນດີ. ຄຳໄລຈັບມືພໍ່ໄວ້ແໜ້ນ, ນ້ຳຕາໄຫຼອອກມາ ແລະ ເວົ້າວ່າ, ພໍ່ຢ່າເວົ້າແບບນັ້ນ, ຂ້ອຍຍັງຢາກຢູ່ກັບພໍ່ອີກຫຼາຍ, ຂ້ອຍຈະຮຽນໃຫ້ຈົນຈົບ ແລະ ຈະເຮັດໃຫ້ພໍ່ພູມໃຈ. ສົມສະຫວັດຍິ້ມໃນເງົາແສງໄຟດວງນ້ອຍ, ທ່າມກາງສຽງຝົນທີ່ຕົກຢ່າງອ່ອນ ແລະ ພຽງແຕ່ເວົ້າວ່າ, ພໍ່ຮູ້ຢ່າງໜຶ່ງ, ເຈົ້າໄດ້ເຮັດໃຫ້ພໍ່ມີຊີວິດອີກຄັ້ງ. ເວລານັ້ນຄຳໄລຮູ້ວ່າສິ່ງທີ່ພໍ່ເວົ້າອາດເປັນລາງບອກບາງຢ່າງ, ແຕ່ເຂົາບໍ່ກ່າວຫຍັງ, ເພາະພຽງແຕ່ຢາກຈື່ຈຳຄືນນັ້ນໃນຮູບແບບທີ່ສຸດທ້າຍແຫ່ງຄວາມອົບອຸ່ນລະຫວ່າງພໍ່ ແລະ ລູກ. ໃນຄືນໜຶ່ງຫຼັງຈາກຝົນຢຸດຕົກ, ທ້ອງຟ້າເປີດໃສ, ມີດວງຈັນສ່ອງເງົາເຂົ້າມາຜ່ານຊ່ອງຢູ່ເໜືອປ່ອງຢ້ຽມບ້ານ. ຄຳໄລໄດ້ກັບຈາກມະຫາວິທະຍາໄລ, ພໍ່ຂອງເຂົາກຳລັງນອນພັກຢູ່ໃນເຮືອນຫຼັງນ້ອຍທີ່ເຄີຍເປັນຮ້ານສ້ອມລົດ, ມີສຽງຫາຍໃຈເບົາທີ່ເຂົ້າຫູ. ຄຳໄລເຂົ້າໄປນັ່ງຂ້າງພໍ່ ແລະ ຈັບມືໄວ້ຢ່າງເບົາບາງ. ສົມສະຫວັດເປີດຕາຊ້າ ແລະ ຍິ້ມໃສ່ລູກຊາຍ, ສຽງຂອງເຂົາແຜ່ອອກມາດ້ວຍຄວາມອ່ອນໂຍນ, ລູກ, ເຈົ້າຮູ້ບໍ່, ພໍ່ດີໃຈແຄ່ໃດທີ່ເຫັນເຈົ້າເຕີບຂຶ້ນເປັນຄົນດີ. ເຖິງແມ່ນພໍ່ບໍ່ມີເລືອດຂອງເຈົ້າ, ແຕ່ເລືອດໃນໃຈພໍ່ມີແຕ່ເຈົ້າຄົນດຽວ. ຄຳໄລຮ້ອງໄຫ້ ແລະ ກ່າວວ່າ, ພໍ່ຢ່າເວົ້າແບບນັ້ນ, ພໍ່ຢູ່ກັບຂ້ອຍຍັງບໍ່ໄດ້ເບິ່ງວ່າຂ້ອຍຈົບຮຽນ, ຂ້ອຍຍັງຢາກໃຫ້ພໍ່ໄປຮ່ວມງານພິເສດຂອງຂ້ອຍ. ສົມສະຫວັດຈັບມືລູກໄວ້ແໜ້ນ ແລະ ເວົ້າດ້ວຍສຽງທີ່ອ່ອນລົງທຸກຂະໜາດ, ຖ້າພໍ່ບໍ່ຢູ່, ເຈົ້າຈົ່ງຈື່ໄວ້ວ່າຄວາມຮັກຂອງພໍ່ບໍ່ເຄີຍຈາງຫາຍ, ມັນຢູ່ໃນທຸກການກະທຳຂອງເຈົ້າ ແລະ ໃນທຸກລົມຫາຍໃຈຂອງເຈົ້າເອງ. ຫຼັງຈາກນັ້ນ ສົມສະຫວັດເອົາມືຂອງຄຳໄລມາວາງໄວ້ໃນໜ້າອົກຂອງເຂົາ ແລະ ເວົ້າເບົາວ່າ, ຢູ່ນີ້, ພໍ່ຢູ່ນີ້, ກ່ອນທີ່ສຽງຫາຍໃຈຂອງເຂົາຈະຈາງຫາຍໄປໃນຄືນນັ້ນຢ່າງສະຫງົບ. ຄຳໄລຮ້ອງໄຫ້ຈົນສຸດແຮງ, ນ້ຳຕາຫຼັ່ງເພີ່ມກັນກັບຝົນທີ່ເພິ່ງເລີ່ມຕົກອີກຄັ້ງ. ມັນແມ່ນຝົນທີ່ງຽບ ແລະ ເຢັນ, ແຕ່ໃນຫົວໃຈຂອງເຂົາແມ່ນໄຟຮ້ອນເຜດໃຈ. ການສູນເສຍຄັ້ງນີ້ເຈັບເໝືອນຖືກຕັດຂາຂອງຊີວິດອອກໄປເຄິ່ງໜຶ່ງ. ງານສົບຂອງສົມສະຫວັດຈັດຂຶ້ນໃນວັດນ້ອຍໃກ້ບ້ານ, ຜູ້ຄົນມາຮ່ວມຈາກທົ່ວເມືອງ, ທັງພໍ່ແມ່ແທ້ຂອງຄຳໄລ ແລະ ຊາວບ້ານທີ່ເຄີຍໄດ້ຮັບນ້ຳໃຈຈາກສົມສະຫວັດ. ທຸກຄົນຮ້ອງໄຫ້, ແຕ່ກ່າວຖືກເຫັນພ້ອມກັນວ່າ ທ່ານເປັນຄົນດີ ແລະ ເຮົາຈະຈື່ໄວ້. ຄຳໄລຢືນມອງເປົ້າໄປທີ່ກອງດິນ, ເຂົາຮູ້ສຶກວ່າຄວາມມືດຄືຈະກືນເອົາໃຈຂອງເຂົາໄປ. ແຕ່ໃນເວລານັ້ນ ຄູມະນີວອນໄດ້ຈັບບະເລຂອງເຂົາ ແລະ ເວົ້າເບົາວ່າ, ລູກບໍ່ໄດ້ສູນເສຍພໍ່ເຈົ້າ, ເພິ່ງໄດ້ພໍ່ອີກຄົນຢູ່ໃນໃຈ. ຫຼັງຈາກນັ້ນ ຄຳໄລໄດ້ເອົາຮູບພໍ່ໃສ່ໃນກອບໄມ້ ແລະ ວາງໄວ້ໃນຮ້ານສ້ອມລົດທີ່ເຂົາເຄີຍຮ່ວມສ້າງກັນ. ຂ້າງຮູບນັ້ນມີກະດາດໃບນ້ອຍທີ່ຂຽນໄວ້ວ່າ, ພໍ່ແທ້ບໍ່ຈຳເປັນຕ້ອງໃຫ້ເລືອດ. ໃນປີຕໍ່ມາ ຄຳໄລຈົບການສຶກສາ ແລະ ໄດ້ຮັບທຶນເຮັດວຽກໃນສະຖານສົງເຄາະເດັກກຳພ້າຢູ່ທີ່ປາກເຊ. ມື້ທຳອິດທີ່ເຂົ້າໄປສອນ, ມີເດັກນ້ອຍຄົນໜຶ່ງຖາມວ່າ, ຄູເປັນລູກກຳພ້າບໍ່? ຄຳໄລຍິ້ມ ແລະ ຕອບວ່າ, ຂ້ອຍເຄີຍເປັນເດັກທີ່ບໍ່ມີພໍ່, ແຕ່ມີຄົນໜຶ່ງເຮັດໃຫ້ຂ້ອຍຮູ້ວ່າຄວາມເປັນພໍ່ແທ້ແມ່ນຢ່າງໃດ. ເດັກນ້ອຍນັ້ນຍິ້ມ ແລະ ກອດຄູຂອງຕົນໄວ້. ທ່າມກາງແສງແດດຂອງຕອນເຊົ້າທີ່ສ່ອງຜ່ານໜ້າຕ່າງ, ຄຳໄລມອງໄປທາງທ້ອງຟ້າທີ່ມີເມກບາງລອຍຜ່ານ ແລະ ເວົ້າໃນໃຈຢ່າງເບົາ, ພໍ່, ຂ້ອຍໄດ້ເຮັດໃຫ້ພໍ່ພູມໃຈແລ້ວ. ຫຼັງຈາກເວລາຜ່ານໄປແມ່ນປີໃໝ່ອີກຄັ້ງ, ຄຳໄລໄດ້ກັບມາທີ່ເມືອງວຽງຈັນ ໃນຖະໜົນສາຍເກົ່າ, ຮ້ານສ້ອມລົດສົມສະຫວັດເທຄຳໄລ ຍັງຄົງຢູ່ທີ່ເກົ່າ, ແຕ່ບັດນີ້ສະອາດ ແລະ ໃໝ່ກວ່າເກົ່າຫຼາຍ, ມີລູກຄ້າມາຈາກທົ່ວເມືອງ ແລະ ມີປ້າຍໃຫຍ່ຂຽນວ່າ, ເຮັດດ້ວຍໃຈ ຢ່າງທີ່ພໍ່ຂ້ອຍເຄີຍເຮັດ. ຄຳໄລສອນງານໃຫ້ເດັກນ້ອຍສອງສາມຄົນທີ່ມາຝຶກງານ, ພວກເຂົາເປັນເດັກຈາກສູນສົງເຄາະທີ່ເຂົາເຄີຍໄປເຮັດວຽກ. ຄຳໄລບໍ່ຫຼັງລືມວ່າຄວາມໄດ້ໂອກາດເປັນຢ່າງໃດ ແລະ ເຂົາຕ້ອງໃຫ້ໂອກາດຄົນອື່ນເໝືອນທີ່ສົມສະຫວັດເຄີຍໃຫ້ເຂົາ. ໃນຫ້ອງນ້ອຍຂ້າງໄປເປັນມຸມເກັບຂອງທີ່ສົມສະຫວັດເຄີຍນັ່ງອ່ານໜັງສື, ຍັງມີໂຕະເກົ່າໂຕນັ້ນ ແລະ ກອບຮູບຂອງພໍ່ທີ່ຄຳໄລເຄີຍວາງໄວ້. ຂ້າງລຸ່ມມີຄວາມຂຽນເໝືອນເກົ່າ, ພໍ່ແທ້ບໍ່ຈຳເປັນຕ້ອງໃຫ້ເລືອດ. ໃນມື້ປີໃໝ່ ມີງານລ້ຽງເລັກໃນຮ້ານ, ຄຳໄລຖືໄມໂຄຣໂຟນຂຶ້ນໄປ ແລະ ກ່າວກັບຄົນທີ່ມາຮ່ວມງານວ່າ, ວັນນີ້ເປັນມື້ພິເສດ, ບໍ່ແມ່ນແຕ່ເພາະມັນເປັນປີໃໝ່, ແຕ່ເພາະວັນນີ້ເປັນວັນທີ່ເຮົາຈື່ຈຳວ່າຄວາມຮັກແທ້ ແລະ ການເປັນພໍ່ບໍ່ໄດ້ມາຈາກການໃຫ້ເລືອດ, ແຕ່ມາຈາກການໃຫ້ຫົວໃຈ. ແສງຕາຂອງຄົນຟັງທັງໝົດເກືອບທຸກຄົນມີນ້ຳຕາປະກາຍ, ແຕ່ກຽມຄ່ຳດ້ວຍຄວາມຂຶ້ນໃຈ, ເພາະທຸກຄົນຮູ້ວ່າຄຳໄລຄົນນີ້ຄືລູກຂອງສົມສະຫວັດ, ບໍ່ວ່າເລືອດຈະມາຈາກໃຜ, ແຕ່ໃຈແມ່ນໄດ້ຖ່າຍທອດຈາກກັນມາແທ້.